ສີ່ກຸ່ມທີ່ຂຶ້ນກັບບ້ານສະພາຍ ໄດ້ຮ່ວມກັນສ້າງຕົ້ນກາລະພຶກ ເພື່ອຮ່ວມສົມທົບທຶນການກໍ່ສ້າງເສັ້ນທາງເບຕົງຂອງບ້ານໂຢງທີ່ບໍ່ທັນສຳເລັດ. ວັນທີ 11 ພຶດສະພານີ້ ຄະນະສົງວັດທົ່ງໂພຊາຍ, ວັດສະພາຍເໜືອ, ວັດສະພາຍກາງ ແລະ ວັດສະພາຍໂພນແກ້ວ ພ້ອມດ້ວຍອົງການຈັດຕັ້ງບ້ານ, ພໍ່ແມ່ປະຊາຊົນພາຍໃນສີ່ຄຸ້ມທີ່ຂຶ້ນກັບບ້ານສະພາຍ ເມືອງຊະນະສົມບູນ ໄດ້ສາມັກຄີຮ່ວມກັນສ້າງຕົ້ນກາລະພຶກຂຶ້ນ ແລ້ວນຳມາທອດຖວາຍໃຫ້ແດ່ພະອາຈານ ບົວແກ້ວ ແກ້ວວົງສາ ຮອງປະທານອົງການພຸດທະສາສະໜາສຳພັນລາວເມືອງ, ປະທານອົງການພຸດທະສາສະໜາສຳພັນລາວເຂດສົງສະພາຍ ພ້ອມດ້ວຍພະສົງ, ສາມະເນນ ພາຍໃນວັດສິລິມັງຄະລາລາມ ຄຸ້ມໂຢງກາງ ໂດຍການນຳພາຂອງພະອາຈານ ທະນູທອງ ແກ້ວອຸດອນ ຮອງປະທານອົງການພຸດທະສາສະໜາສຳພັນລາວເຂດສົງສະພາຍ, ເຈົ້າອະທິການວັດທົ່ງໂພຊາຍ, ມີເຈົ້າອະທິການວັດ, ອົງການຈັດຕັ້ງບ້ານ, ພໍ່ແມ່ປະຊາຊົນ ຜູ້ມີຈິດໃຈໃສສັດທານຳພຸດທະສາສະໜາພາຍໃນສີ່ຄຸ້ມທີ່ຂຶ້ນກັບບ້ານດັ່ງກ່າວເຂົ້າຮ່ວມ. ພະອາຈານ ທະນູທອງ ແກ້ວອຸດອນ ໃຫ້ຮູ້ວ່າ ຈຸດປະສົງໃນການສ້າງຕົ້ນກາລະພຶກມາທອດຖວາຍໃຫ້ແກ່ຄະນະສົງວັດສິລິມັງຄະລາລາມ ຄຸ້ມໂຢງກາງ ຄັ້ງນີ້ ກໍເພື່ອສົມທົບທຶນເຂົ້າໃນການກໍ່ສ້າງເສັ້ນທາງເບຕົງຂອງບ້ານພັດທະນາບ້ານໂຢງທີ່ຍັງບໍ່ທັນສຳເລັດ, ໂດຍຕິດພັນກັບການສົ່ງເສີມອະນຸລັກຮັກສາວັດທະນະທຳ, ຮີດຄອງປະເພນີອັນດີງາມຂອງຄົນລາວຊາວພຸດທີ່ໄດ້ສືບທອດກັນມາແຕ່ດົນນານໃຫ້ຍືນຍົງ, ໂດຍສະເພາະເນື່ອງໃນໂອກາດວັນບຸນວິສາຂະບູຊາ ເດືອນ 6 ເພັງ ແລະ ອີກຢ່າງໜຶ່ງກໍເພື່ອເປັນການເຕົ້າໂຮມຄວາມສາມັກຄີຂອງພໍ່ແມ່ປະຊາຊົນລະຫວ່າງບ້ານຕໍ່ບ້ານໃຫ້ມີຄວາມແໜ້ນແຟ້ນຍິ່ງກວ່າເກົ່າ. ເຊິ່ງລວມຍອດຕົ້ນກາລະພຶກທີ່ນຳມາທອດຖວາຍໃຫ້ແກ່ຄະນະສົງຂອງວັດສິລິມັງຄະລາລາມຄຸ້ມໂຢງກາງທັງໝົດ 30 ລ້ານກີບ.